100. ໂອ້ ຍັງເຫຼືອແຕ່ນີ້ເນາະ ຍັງເຫຼືອແຕ່ແປ້ນລົມ ພີ່ນ້ອງເອີຍເນາະ. ອຳ ມີຫຍັງຢູ່ເຮືອນ? ຕ່າງນ້ອຍຈະກິນເຂົ້າແລ້ວ ຕ່າງນ້ອຍມັນກິນເຂົ້າເຊົ້າຫວາ ນອນຕື່ນສວຍນັ້ນແຫຼະ. ແມ່ນຫຍັງອັນ ເອົາຕົວໃດ? M100. ຮະ? M100 ນຳ. M100 ບໍ່? ເດີ ວ່າເຕີມພະລັງ M100. M150. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພີ່ມເຕີມຄືຢູ່ທີ່ບ້ານນ້ອງສາຍຟ້າເດີ ພີ່ນ້ອງເດີເນາະ. ກຳລັງຊິເດີນທາງຂຶ້ນໄປພຸ້ນແຫຼະ ພີ່ນ້ອງ ໄປເຊໂປນເນາະ. ແວະວຽນມາທາງບ້ານນ້ອງສາຍຟ້າເພິ່ນກ່ອນ ພີ່ນ້ອງເນາະ. ທາງພໍ່ຍາວເພິ່ນກຳລັງກົບໄມ້ແຕນໆໆຢູ່ ພີ່ນ້ອງເອີຍເນາະ. ໂອ້ ປາດໂທ້ ພີ່ນ້ອງເອີຍເນາະ. ທາງ ໂອ້ ແມ່ສ່ຽວເພິ່ນກໍມາແຕ່ດົນລະບໍ່ນີ້ ພີ່ນ້ອງເອີຍເນາະ. ສາວບຸນບ້ານນາ ພີ່ນ້ອງເອີຍເນາະ ກັບບ່າວທອງມີ. ມີໃຜເດ້ມານຳມື້ນີ້ເນາະ? ໂອ້ ໂອ້ ສະບາຍດີເດີ ໂດຍ ສາວແຕວ. ປ້າ ຫາກໍຊິເຫັນສາວແຕວ ພີ່ນ້ອງເນາະ. ບໍ່ໄດ້ພໍ້ກັນແຕ່ເຫິງແລ້ວເດ້ ເກືອບເດືອນແລ້ວເນາະ ສາວແຕວເນາະ. ໂດຍ ສະບາຍດີເດີ. ມາສົ່ງພໍ່ຊ່າງບໍ່? ມາສົ່ງພໍ່ຊ່າງ ພໍດີມາໂລດວ່າຊິແວະເຂົ້າບ້ານນ້ອງແຕວ ເລີຍເພິ່ນ ໂດຍ ເຕັມຢູ່ໜ້າບ້ານ. ເອົ້າ ພໍ່ຊ່າງຊິໄປໃສ? ກຳລັງຊິລັດລົດຜູ້ໂດຍສານເພິ່ນວ່າ. ໂອ້ ສະແດງວ່າລາວມານອນຢູ່ພີ້ບໍ? ແມ່ນ. ບຸກມາມື້ນີ້ແຫຼະ ບຸກມາມື້ນີ້. ໂດຍ ໂດຍ. ແຕ່ວ່າລາວບັດບໍ່ມີລົດມາ. ໄປຖາມວ່າຊິໄປໃສຫວາ? ໄປບ້ານນ້ອງບຸນທະວີເພິ່ນວ່າ. ສະບາຍດີບັກຫຼ້າ ສາຍຟ້າ. ມາພີ້ ມາພີ້. ມາພີ້ ມາພີ້ ສາຍຟ້າ. ອໍ ກໍເລີຍມາສົ່ງເພິ່ນເລີຍເນາະ. ແມ່ນ. ເອົາ ຄືໄດ້ມານຳກັນຊະອັນນີ້ນະ? ຖາມລາວເບິ່ງ ເມຍຊ່າງນີ້ ບໍ່? ຈັ່ງໃດອັນນີ້ ມານອນນຳຜົວບໍ່? ຢາກມາໃຫ້ເບິ່ງບ່ອນຜົວທຳງານລາວ. ຢາກມາບ່ອນ ມາເບິ່ງບ່ອນຜົວທຳງານບໍ່? ໂດຍ ໄດ້ກອດກັນແລ້ວບໍ່? ລາຕິ. ເອົ້າ ລາວຢູ່ຫຼາຍມື້ເດ້. ຂ້ອຍແຍ່ກິນອີ່ມຫຼາຍ ຜົວຍ່າງມາເມຍຍ່າງມາ. ຂ້ອຍວ່າຜົວນະຊິນັ້ນຢູ່ ແຕ່ເມຍນີ້ຊິບໍ່ກ້າ. ເອົາ ລາວຍ່າງມາໄດ້ ລາວຍ່າງມາ. ເຂີນບໍ່? ຢາກອາຍບໍ່? ເວົ້າແລກຫັ້ນຂ້ອຍເວົ້າຊີ້ ໂດຍ ຕົ້ມຫຍັງ? ຕົ້ມມະຂາມຊະອີກບາດນີ້. ກິນນ້ຳໝົກໃໝ່ກ່ອນເດີ. ເອົາເດີຫຳເດີ. ໂດຍ ແລ້ວກໍຖາມວ່າ ບຸນໄດ້ກິນສົມບໍ່? ວ່າໄດ້ໄປທ້ອງເນາະ. ນາງແລກວ່າເພິ່ນຊິບໍ່ມາ ໂດຍ ຂ້ອຍວ່າ ໄປບໍ່? ໄປເບິ່ງໝ່ອງຜົວເຮັດວຽກ ໄປບໍ່? ໄປແລ່ນເລີຍ ແລ່ນໄປ ໄປປ່ຽນເຄື່ອງເລີຍ ພໍ່ຍາວອະ ໄປອີ່ຫຼີເດ້ຫັ້ນລາວອະ. ເອົາອີກແລ້ວ ເອົາອີກແລ້ວ ງານເຂົ້າຂ້ອຍແລ້ວ ບາດນີ້ເຈົ້າບໍ່ໜ້າຊວນເລີຍເພິ່ນວ່າ. ວ່າຊິຊວນຫຍອກລາຊື່ເຮົາກໍໄດ້. ລາວວ່າຄວາມຕັ້ງໃຈລາວກໍຢາກມາເບິ່ງຢູ່ແລ້ວນະ. ໂດຍ ແຕ່ວ່າສ່ວນຫຼາຍຜົວບໍ່ໄດ້ໄປເຮັດວຽກ ບໍ່ໄດ້ໄປນອນຄ້າງຄືນຊີ້ບໍ່? ມີແຕ່ກັບເນາະ. ນີ້ຄັ້ງແລກບໍ່ ມານອນຄ້າງຄືນນີ້? ເທື່ອນີ້ເທື່ອແລກບໍ່? ແຕ່ເກົ່າລາວກໍເມືອຢູ່ບໍ່ ເວລາລາວເຮັດວຽກ? ເພາະວ່າລາວບໍ່ໄດ້ມາໄກປານນີ້ນະ ແຕ່ເກົ່າ. ອັນນີ້ກໍຄືວ່າໄກເຕີບເດ້ນີ້ເນາະ. ພີ່ນ້ອງເອີຍເນາະ ລົດລາວເປັນແນວໃດກໍລົດລາວ? ລົດພໍ່ຍາວ ຈັກຍັງບໍ່ໄດ້ຖາມເປັນຈັ່ງໃດ. ນັອກເລີຍລະບໍ່? ແຕ່ວ່າຈະເປັນໄດ້ ສະຕາດບໍ່ໄດ້ບໍ່? ສະຕາດບໍ່ໄດ້ ນັອກເລີຍ. ໂອ້ ລູກສູບຕິດແລ້ວເຂົາວ່າ ແມ່ນເນາະ. ມັນຫຼວມເດ້. ລອຍມາເລີຍ. ຮະ? ຢ້ານມັນລອຍມາເລີຍ. ຢ້ານມັນບໍ່ຕິດ. ມັນບໍ່ຕິດ ມັນລອຍໄປເລີຍ. ມັນລ່ອນ ມັນອັນນັ້ນ ບາງທີກໍອາດຊິຂາດເບິດ ຫຼືວ່າຈັ່ງໃດກໍບໍ່ຮູ້ແຫຼະເນາະ. ວ່າໄດ້ລົດເກົ່າ. ລົດເກົ່າ ໄດ້ຊື້ລົດເກົ່າເພິ່ນເນາະ. ໂອ້ ພີ່ນ້ອງເອີຍເນາະ ພໍດີແຫຼະ ພາສາວແຕວກັບເນາະ ລາວຊື່ຈັ່ງໃດ ຂ້ອຍລືມຊື່ລາວແຫຼະ. ໃຜ? ສາວສຸກ. ສຸກ. ອໍ ສາວສຸກເນາະ ທ່ຽວງານບຸນຊ່ວງເຮືອເລີຍເນາະ ມື້ສຸດທ້າຍວ່າມື້ນີ້ເນາະ. ກາຍມາເຫັນລົດເດ້ ບັກຫຼາຍໆໜຶ່ງເຕັມຢູ່. ເຮົາຊິມີໝ່ອງຈອດລົດຢູ່ບໍ່? ມັນມື້ສຸດທ້າຍ ໃຜກໍມາເດ້ ໃຜກໍມາເບິ່ງເດ້ເນາະ. ວ່າບໍ່ມີກໍຊິໃຫ້ສອງສາວນີ້ໄປຍ່າງຈັກໜ້ອຍ ຊິຢູ່ລົດທ້າຂ້ອຍ ໂດຍ ຍ່າງຂ້ອຍນະ. ໄດ້ຢູ່ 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 ແມ່ສ່ຽວເອີຍ ເພາະວ່າ ເອົາຄ່າບັດລົດໃຫ້ກໍໄດ້ແລ້ວ ເພິ່ນຄືຊິບໍ່ເກັບແພງດອກ ປະມານແສນນີ້ຈັກ. ຜົວໃຫ້ເງິນແສນໜຶ່ງອີ່ຫຼີ. ຜົວໃຫ້ເງິນແສນໜຶ່ງບໍ່? ມາລະວ່າ ໄອ້ປັນກັນຜູ້ລະໃບລະວ່າ. ໂອ້ ຫາຍ່າງເລາະພໍໄດ້ຊື້ແນວກິນແຊບໆເນາະ ຢູ່ໃນງານບຸນພີ່ນ້ອງເອີຍເນາະ. ມື້ສຸດທ້າຍ ໄຄດອກມັນບໍ່ແດດເນາະ ມັນລົມດີຫັ້ນນະ ພີ່ນ້ອງເອີຍເນາະ. ສາຍຟ້າ ອ້າຍເຈົ້າເດ ສາຍຟ້າ ບຸນທະວີນະ ຢູ່ໃນພຸ້ນບໍ່? ຜູ້ ໂອ້ ຜູ້ ພີ່ນ້ອງເອີຍເນາະ ພຸ້ນນະ ລົດໄຖພຸ້ນນະ ໂອ້ ເຕັມຄັນລົດເລີຍ ເຕັມຄັນລົດເລີຍ ພີ່ນ້ອງເອີຍເນາະ. ລົດໄຖກໍຫຼາຍເດ້ ຫຼັ່ງມາແຊວໆ ພີ່ນ້ອງເອີຍເນາະ. ເຂດນີ້ລົດໄຖບໍ່ໄດ້ເດ້ເນາະ ບໍ່ຄືທາງສະຫວັນ ສະຫວັນລົດໄຖໄປບໍ່ໄດ້ ເພິ່ນບໍ່ໃຫ້ໄປ. ແມ່ນ ເພິ່ນກໍຫ້າມຄືກັນ ເສັ້ນທາງຖະໜົນນະເພິ່ນຫ້າມເບິດແຫຼະ ແຕ່ວ່າມັນ ໝູ່ບ້ານເດ້ ໃກ້ໝູ່ບ້ານ ມັນ ຫ້າມບໍ່ໄດ້ ແຕ່ວ່າມັນຊິຫ້າມແບບວ່ານັ້ນເກີນກໍບໍ່ໄດ້ນະ ມັນໝູ່ບ້ານເຮົາມັນ ໃຫຍ່ມັນອຶດ ມັນໃຫຍ່ມັນອຶດ ແຕ່ລົດໄຖ ເພາະວ່າຫຼາຍຢູ່ລົດໃຫຍ່ນະ ແຕ່ຜູ້ອັນໃດຊົນ ນັ່ງ ໄປນຳເອື້ອຍນ້ອງໄດ້ ນັ່ງລົດໄຖກໍຄັກໄປອີກແບບໜຶ່ງໄດ໋ ຄະແນນຢູ່ບ້ານນອກເຮົາເນາະ ບັນຍາກາດຄືແບບ ທາງແບບນີ້ກໍບໍ່ນັ່ງຢູ່ ແມ່ນ ມື້ອື່ນມາບໍ່ປະ? ຫຶ? ມື້ອື່ນມາບໍ່? ມາໃສ? ມາບຸນເຮືອ. ມື້ອື່ນມີອີກບໍ່? ຫາເກັບກະປ໋ອງ ຫາເກັບກະປ໋ອງຂາຍບໍ່? ໂອ້ ໄອເດຍດີເດ້ສາວແຕວເນາະ ຄັກໆໆໆ ຂາຍກະສອບໃຜມັນເລີຍເນາະ ເປັນຄົນເກັບ ແຕ່ວ່າຂາຍໄດ້ແບ່ງກັນ ແບ່ງກັນໄດ້ ໂອເຄ ຊວນວ່າມາເບິ່ງງານ ຂາຍໄດ້ແບ່ງກັນບໍ່ສາວແຕວ? ນຶກວ່າເວົ້າກັນວ່າມື້ນີ້ສຸດທ້າຍ ແລ້ວວ່າມື້ຊວນມາອີກ ໂອ້ ໄດ້ນະ ມື້ນີ້ກະປ໋ອງກະສອບຊີ້ເນາະ ໄດ້ ເກັບເມືອໄດ້ ມາຂາຍໄດ້ ໄດ້ຫຼາຍ ໄດ້ຫຼາຍໂລນີ້ບະ ໄດ້ຫຼາຍພັນແລ້ວເນາະ. ໂອ້ ໂລໜຶ່ງ ໂລ 20 ພັນບໍ່? ເອົາເມືອຫາຊື້ນຳບ້ານເຮົານະ 20 ພັນ ແຕ່ວ່າໄປຂາຍຮ້ານກວ່າແລ້ວ ໄປຂາຍ 30-40 ພຸ້ນບໍ່? ໂລໜຶ່ງນີ້ໄດ໋. ແມ່ນ. ໂອ້ ເນາະ ແຕ່ເມືອຂາຍບ້ານ ເຂົາເມືອຊື້ ລໍຊື້ບ້ານເຮົານະ ໂລ 22 ພັນ. ໜາວ. ໂອ້ ມັນກໍຄັກແລ້ວຊະເນາະ. ແມ່ນຄວາມສາວແຕວອີ່ຫຼີ ສາວແຕວເນາະ. ເອົາຊະ ເກັບເມືອສະສົມມ້ຽນຊະບາດນີ້. ກາແຟເດ້. ໂອ້ ເນາະ ແຕ່ເກັບໃສ່ກັນແລ້ວເປັນຫຍັງ ເພິ່ນບອກ. ອ້າວ ຊິພາກັນເນາະ ຊິພາກັນອອກແລ້ວບໍ່? ວ່າຊິໜ້ອຍແດ່ ຊິອອກ. ໂດຍ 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 ໃຈກັນຈັກໜ້ອຍ ວ່າຢ້ານວ່າແລ່ນກັບໄປກອດລູກກອດຜົວ. ຍັງບໍ່ໄດ້ລາກັນຊ້ຳເດ້ເນາະ. ວ່າຢ້ານວ່າປ່ຽນໃຈວ່າ. ປ່ຽນໃຈເດ້. ຢ້ານວ່າພໍນີ້ຍ່າງມາຂຶ້ນລົດ ຢ້ານຜົວຄືອັນແບບຄ້ອຍນຳລູກນຳເມຍນະ. ຢູ່ຫຼາຍມື້ຊ້ຳເນາະ ພີ່ນ້ອງເອີຍເນາະ. ໃຈລາວຢາກນອນເດ້ຈັກໜ້ອຍ. ໃຜ? ຢາກນອນໃສ ສາຍຟ້າ? ຈັກໜ້ອຍລາວຢາກນອນ ລາວຢາກນອນ. ອໍ ຈະມີບ່ອນໃຫ້ລາວນອນບໍ່? ບໍ່ໄດ້ລ້ຽງຫຍັງຕິຢູ່ໃນເຮືອນເຈົ້ານະ ອັນພວກ ລ້ຽງຫຍັງ ຂະໜາດງົວລາວຍັງ ພວກງົວພວກຫຍັງ. ແລ້ວຜົວລາວເວົ້າຢູ່ ເອົາອີກແລ້ວ ລາວວ່າງົວ ລາວວ່າມື້ນີ້ລາວວ່າ ງົວຜູກໄວ້ເລີຍ. ເບິດມື້ແລ້ວຢູ່ນີ້ແຫຼະມື້ນີ້ລາວວ່າ. ງົວເຈົ້າເດ້ ຢ່າມັນລາວວ່າ ຊໍນະລາວວ່າ ບໍ່ຜົວເຮັດວຽກພຸ້ນລາວວ່າ. ຜົວລາວຈະວ່າເອົາອີກແລ້ວລາວວ່າຢູ່. ຄິດຮອດຄືກັນແຫຼະ ສະບຸນບຸນໜາເວົ້າເລີຍລາວວ່າ. ໄຄແນ່ດອກ ອັນມັນລ້ຽງງົວຊິດີກວ່າຄວາຍຢູ່ ຄະແນນຄວາຍນີ້ອາກາດຮ້ອນນີ້ ໂອ້ ມັນບໍ່ໄດ້ເດ້. ຄົນ ງົວນີ້ ຄົນລະຢ່າງ ຮ້ອນເພິ່ນກໍຊິທົນໄດ້ເດ້. ແຄມທາງ ງົວແພງເດ້ສອງໂຕ. ງົວເຈົ້າຜູກແຄມທາງບໍ່? ແຄມທາງຢູ່ ແຕ່ມັນມີຮົ່ມ ເຈົ້າຜູກ ໃກ້ອັນນັ້ນເພິ່ນເດ້ ໃກ້ບ້ານໃກ້ເຮືອນເພິ່ນ. ກໍຍັງໄຄຢູ່ ມັນບໍ່ຮ້ອນປານໃດຫັ້ນນະ ອາກາດສ່ຳນີ້ນະໂອເຄຢູ່ເນາະ. ກ່ຽວເຂົ້ານີ້ກໍຄັກໄດ້ແບບນີ້ນະເນາະ. ມີລົມແດ່ນີ້ເນາະ. ມັນມີລົມແບບນີ້ນະ ບໍ່ເມື່ອຍເດ້. ແຕ່ວ່າເຂົ້າລົ້ມບໍ່ໄຫວ ເຂົ້າລົ້ມກໍເອົາອີກ ເຂົ້າລົ້ມກໍບໍ່ໄຫວກັນແລ້ວເນາະ. ເຂົ້າຫຍ້າອີກດຽວ ຊິຍອມແນ່ນີ້ ໂອ້ຍ ບໍ່ໄຫວເດ້. ຄືເຂົ້ານ້ອງເພິ່ນນີ້ໂອເຄຢູ່. ແບບວ່າເຂົ້າລາວຫວ່ານເອົາໄດ້ນີ້ແມ່ນບໍ່? ອັນຍັງງາມພີ່ນ້ອງເອີຍເນາະ ແບບວ່າ ສຸດຍອດອີ່ຫຼີ ຄັກໆໆ ເພິ່ນບໍ່ໄດ້ຊິກ່ຽວໃສ່ພະ ປາຍມັນສຸກຄັກກວ່ານີ້ບໍ່? ອໍ ມັນຍັງຂຽວຢູ່ເນາະ. ທັງອັນນີ້ມັນປີນີ້ຍັງຂຽວ ຢູ່ໃນນານັ້ນປະມານສ່ຳນີ້ແຫຼະ ປະມານສ່ຳນີ້ແຫຼະ ເພິ່ນວ່າຊິກ່ຽວມື້ອື່ນ. ແມ່ນ ສອງສາມມື້ກໍໄດ້ເດ້. ໄປເຂົ້າພັນ 11 ເດີ ເຂົ້າພັນ 11 ຄືກັນ ຢູ່ໃນນາກໍພັນເຂົ້າ 11 ແຕ່ວ່າເຂົ້າດໍຫັ້ນແລ້ວແລ້ວ ປັ່ນແລ້ວແລ້ວ ຍັງເຫຼືອແຕ່ແກ່ຂຶ້ນເລົ້າຊື່ໆ. ປີນີ້ໄດ້ໜ້ອຍອີ່ຫຼີ ປີນີ້ເຮັດນາສະບາຍ ໄດ້ 30 ປາຍສອບ. ເອົ້າ ອັນມີແຕ່ຫຍ້າ ຫຍ້າຫຼາຍກວ່າຮອດເຂົ້າ. ໂອ້ໂຫ ແຕ່ວ່ານະ ດີແລ້ວຊິໃຊ້ໃຫ້ ໄດ້ໂອກາດດີຂຶ້ນທັງຖຽງ. ບໍ່ໄດ້ອັນນັ້ນກັນຈັກດີ້ ບໍ່ໄດ້ລື່ນກັນດອກ ຄືກັນໂລດ. ຫຍ້າແບບຫາຈົກເອົາເຂົ້ານະ ແທບຊິບໍ່ໄດ້ເຫັນມິດອັນຮວງເຂົ້າເລີຍ. ຂ້ອຍນັ່ງກ່ຽວ ນັ່ງຕີນຳຫຍ້ານະ. ເຫັນພວງໜຶ່ງກະດໍກະແດຂຶ້ນມາກະ ມັນໄປມື້ດຽວ ທັງຫຍ້າທັງເຂົ້າກ່ຽວເລີຍ ພໍ່ເຖົ້າດຽວ. ດຽວເຖົ້າດຽວກໍເຮັດຊັ້ນ ບໍ່ຕ້ອງກ່ຽວດອກລາວວ່າ ກ່ຽວຫຍ້າ. ມັນແບບມັນຈັກຊິໄປເລືອກຈັ່ງໃດເວີຍເນາະ. ແມ່ນໆ ມັນເລືອກຍາກດີເດ້. ກະແນມລົດ ລົດເຂົາເຈົ້າລົງປັ່ນກະຈັກຊິເປັນຈັ່ງໃດເນາະ. ໂອ້ຍ ຈະວ່າຫຍ້າກະຊິເຕັມກັບເຂົ້າບໍ່ຈັກ. ພໍແລ້ວ ຕົວຫຍ້າຫຼາຍແລ້ວຊິຕີນາ ແລ້ວກໍອັນເອົາກະລົງພັດເອົາ ລົງປິວ. ອໍ ບັດໄຮ່ບັກໃຫຍ່ເລີຍເນາະ. ສອງໄຮ່ ສອງໄຮ່ ຍັງຍາກຢູ່ເຂົ້າຂີ້ລາຍ. ຮະ ທຳໃຈໄດ້ ຊິພາເມືອແລ້ວບາດນີ້. ເອົາ ຜົວຍ່າງມາ ຜົວຍ່າງມາບາດນີ້ ກຳລັງຊິທຳໃຈໄດ້ ຜົວກໍຍ່າງມາ. ໂອ້ຍ ມາໃຫຍ່ໆ ອີກແລ້ວ. ໂອ້ ໂອ້ຍ ເອົາແລ້ວ ບາດນີ້ບໍ່ໄດ້ເມືອແລ້ວ ບາດນີ້ກຳລັງວ່າ ຫອມແກ້ມກ່ອນກັບ ພໍ່ຍາວ. ກ້າບໍ່ເຈົ້າ? ບໍ່ກ້ານະ. ກ້າບໍ່ເຈົ້າ? ກ້າຫຍັງ? ຫອມແກ້ມ. ໂອ້ຍ ຍອມແລ້ວ. ສະບາຍດີເດີພໍ່ເດີ. ເຈົ້າ ສະບາຍດີ. ແມ່ຈະກອດ ຢາກຈັບຜົວຊື່ໆ ຍັງບໍ່ກ້າຈັບ. ບໍ່ ຢາກກະລຳ. ໃຫ້ມານຳຫຼັງເລີຍ ໃຫ້ເຂົາເຈົ້າຊື້ຕະປູມາໃຫ້ ຕະປູ 10 ກັບຕະປູ 8 ຢ່າງລະ 3 ໂລ. ເຂົາມາທີ່ຫຼັງຮ້ານແລ້ວ ແລ້ວຊິຕໍ່ ເຂົາມາຍາວ ໄມ້ຄືໄມ້ຂາງ ຂຶ້ນມາຢູ່. ດຽວເຮົາຊິແຊັດບອກບ່າວຍາວໃຫ້ກໍໄດ້. ແມ່ນ ດຽວເຈົ້າວ່າມາແລ້ວບໍ່ຈັກກັບນ້ອງນິວ. ຫຼັງຮ້ານແລ້ວກໍມັນນັ້ນແກຈະຕໍ່ ຄົບແລ້ວລະບໍ່? ຍັງແຕ່ແປ້ນ. ອໍ ຈັກໜ້ອຍກໍແລ້ວແປ້ນ. ຍັງເຫຼືອແຕ່ແປ້ນບໍ່? ແມ່ນ. ຂ້ອຍຂຶ້ນໄປນຳຫັ້ນນະ. ຂາຄ່ຳກໍ ເຮົານອນຈຳດີໆ. ແມ່ນ ເຮົາກໍເລັ່ງແດ່ໜ້ອຍໜຶ່ງນະ. ຄືຕາເຫັນແລ້ວເພິ່ນຢູ່ຜູ້ດຽວ. ຈັກຊິໄປທາງໃດແລ້ວ ຢູ່ຜູ້ດຽວ ໄປທາງໃດກໍບໍລິຫານຢູ່ເຮືອນພຸ້ນແຫຼະ. ຢູ່ຜູ້ດຽວຊ້ຳເນາະ. ນີ້ ເພິ່ນວ່າເພິ່ນເຫັນຂີ້ຕົມເພິ່ນຍັງຂູດ. ເພິ່ນມີຂີ້ຕົມເພິ່ນ ດຽວຊິບອກເພິ່ນດອກ 8 ກັບ 10 ບໍ່? ກ່ອນເມຍໄດ້ນະ. ຮະ? ຄິດວ່າຍ່າງກ່ອນລຳລາເມຍໄດ້. ກ່ອນບໍ່ໄດ້ດອກ. ຢ່າເພິ່ນອາຍ ເດ້. ໄດ້ແລ້ວກ່ອນ. ໂດຍ ອາຍບໍ່ສາວສຸກ? ອາຍ ໂອເຄ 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 ຂ້ອຍກໍຄືກັນແຫຼະ ເດີນທາງຄືກັນ ຂ້ອຍກໍໄດ້ເນາະ. ພີ່ນ້ອງ ເພື່ອຊິຮອດພຸ້ນກໍບ່າຍ 2 3 ໂມງບໍ່ຈັກ ຄິດວ່າເບິ່ງ ຕອນນີ້ຈັກໂມງແລ້ວ 11 ໂມງປາຍແລ້ວ ພີ່ນ້ອງເອີຍເນາະ. ຂຶ້ນເຊໂປນເລີຍເນາະ ຍິງຍາວເລີຍ ໄປ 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 ທາງນັ້ນ ເອີຍ ທາງນັ້ນ ໂດຍ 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 ຄືກັນ ຄືກັນເດີ ໂດຍ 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 ປອດໄພຄືກັນເນາະ ປອດໄພຄືກັນນີ້ກໍ ໂອ້ ຄືກັນກັບແມ່ເນາະ ຄັກ ພີ່ນ້ອງເອີຍ. ມືປ້າກົ້ນ ຈະລອຍມືປ້າເລີຍນີ້. ຕີ ຕີໂລດຄົນນີ້ ຄົນນີ້ຕີໂລດນີ້ ບິດຫູໂລດນີ້. ໄປ ໄປລູກ ໄປ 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 ໄປເນາະ. ໄປປະນ້ອງ ເອີຍ ໄປປະອ້າຍສາຍຟ້າແລ້ວ. ຝາກເບິ່ງພໍ່ຍ່ານີ້ເດີ ເມຍລາວມາສົ່ງນັ້ນເດີ. ໄປຊະພີ່ນ້ອງເອີຍເນາະ ດຽວໄປເລາະເບິ່ງອັນນັ້ນ ທາງເຮືອນນ້ອງບຸນທະວີເພິ່ນກ່ອນພີ່ນ້ອງພຸ້ນເນາະ. ໄປພີ່ນ້ອງເອີຍເນາະ ຫຼັງຈາກທີ່ແມ່ສ່ຽວເນາະ ເພິ່ນມາສົ່ງພໍ່ຍາວພີ່ນ້ອງເອີຍເນາະ. ໂອ້ ເຈົ້າຄືບໍ່ໃສ່ເກີບນະສາຍຟ້າ? ເກີບເຮົາຢູ່ ເຈົ້າບໍ່ໄດ້ຢ້ານອັນນ່າ ປາກຕີນເຈົ້າບໍ່? ອັນນ່າ ພີ່ນ້ອງເອີຍເນາະ ມັນກໍຫຼາຍຢູ່ເດ້ ອັນຫຍ້າຍົບນີ້ ຫຍ້າ ໂອ້ ໄປທາງນັ້ນໂລດ ພີ່ນ້ອງເອີຍເນາະ. ອັນນີ້ ຕຳຫຼວດ. ໂອ້ ຍັງເຫຼືອແຕ່ນີ້ເນາະ ຍັງເຫຼືອແຕ່ແປ້ນລົມ ພີ່ນ້ອງເອີຍເນາະ. ອ້ຳ ມີຫຍັງຢູ່ເຮືອນ? ຕ່າງນ້ອຍຈະກິນເຂົ້າແລ້ວ ຕ່າງນ້ອຍໄປກິນເຂົ້າເຊົ້າຫວາ ນອນຕື່ນສວຍນັ້ນແຫຼະ ແມ່ນຫຍັງຫັ້ນ? ເອົາຕົວໃດ? ເອັມຮ້ອຍ. ຮະ? ເອັມຮ້ອຍນຳ. ເອັມຮ້ອຍບໍ່? ເດີ ວ່າເຕີມພະລັງ ເອັມຮ້ອຍ. M150. ກຳລັງ ເປັນບໍ່ໜຶ້ງເຂົ້າຮະ? ເປັນ. ເອີ ໜຶ້ງແລ້ວ ຈັກໜ່ອຍ ໄປເບິ່ງເຂົ້າມາໃຫ້ຊ່າງ ຍັງບໍ່ເຂົ້າ ຈັກໜ້ອຍໜຶ່ງ. ສາຍຟ້າລະເປັນເບິດລະ ເນາະ ສາຍຟ້າ ນ້ອຍກິນເຂົ້າ ນ້ອຍຊິຂຶ້ນໂຄງ. ອັນນີ້ແລ້ວຂຶ້ນເລີຍບໍ່ພໍ່? ແມ່ນ. ອໍ ໂດຍ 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 ເນາະ ໄດ້ຢູ່ ໄມ້ບໍ່ຍາວເນາະ. ບຸນທະວີ. ໂອ້ ແມງນີ້ອອກເບິດແລ້ວນີ້ ນີ້ ໄປເບິດແລ້ວນີ້ ແມງອັນນີ້ນະ. ຊ່າງກິນເຂົ້າເດ້. ໂອ້ ຄືບໍ່ເກັບມ້ຽນອັນນີ້ ເຢັນຫັ້ນເດ້. ເຮີ້ຍ ເກີ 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 ພີ່ນ້ອງເອີຍ ເກີ ເກີ. ໄຂ່ໄໝ? ໄຟຟ້າ ເຮີ້ຍ ພີ່ນ້ອງເອີຍເນາະ. ຍ່າງເດ້. ກິ ມີບໍ່ເຂົ້າອະ? ເອີ ຍັງມີບໍ່ເຂົ້າ ມາໃຫ້ເພິ່ນປັ້ນເຂົ້າກັບເພິ່ນໃໝ່. ມີໂຊກບໍ່? ໃສ ມີໂຊກແບບໃດ? ໄດ້ໜຶ່ງແກ້ວບໍ່? ໄດ້ບໍ່ພໍ່? ອໍ ໄດ້. ນີ້ ເອົາ ເບິ່ງ ເອົາໄປຮັບເອົາ ມັນເບິດເຂດມັນລະບໍ່ຈັກອັນນີ້. ບໍ່ແມ່ນ ບໍ່ມີເລກໜຶ່ງ. ຫຶ? ບໍ່ແມ່ນ ເດ້ ນີ້ ນີ້. ເອີ ໄດ້ ຮັບຟຣີໜຶ່ງແກ້ວ ແມ່ນລະວະ? ເລກໜຶ່ງ ມີເລກໜຶ່ງ. ເບິ່ງດູ ນີ້ ໃນໝ່ອງອັນນີ້ມັນບໍ່ໄດ້ບໍ່? ມີເລກໜຶ່ງ ໂຕໜຶ່ງ. ຮະ? ໄດ້ບໍ່? ເອີ ມັນຍັງມີເຂດມັນຢູ່ນັ້ນນີ້ນະ. ເຂົາບໍ່ມີແຈກລົດບໍ່? ຖ້າແຈກລົດຈັກນີ້ບະເນາະ ໄດ້ລົດຈັກຄັນໜຶ່ງນີ້ຄັກແລ້ວ. ຈັກຄັນໜຶ່ງ ໂອ້ຍ ແຮງ. ແບ່ງໃຫ້ ເອີ ຂອງກິນດິບພາ ດິບພາ. ກິນຢູ່ນີ້ບໍ່? ນີ້ແຫຼະ ຫັ້ນແຫຼະ. ມີ. ໂອ້ ເລື່ອງແລ້ວ ມີລາບຊີ້ນພ້ອມເນາະພໍ່ເນາະ. ເອີ ກິນ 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 ກິນ. ມາແຕ່ໃສເຈົ້ານະ? ເຈົ້ານະມາແຕ່ໃສ? ຢູ່ນີ້. ເພິ່ນຢູ່ໃນ ວ່າມັນຍາກ ຢາກໄປບຸນແລ້ວນີ້ເນາະ. ຮະ? ໄປແລ້ວບໍ່? ໄປມາແລ້ວ ໄປແຕ່ມື້ນັ້ນພຸ້ນລະຫວາ. ເອີ ສາຍຟ້າຢາກໄປບໍ່? ຮະ? ຮະ? ບໍ່ມີເງິນ. ບໍ່ມີເງິນ ບໍ່ໄປເນາະ. ເອີ ແຮມ ຊິເຮັດຫຍັງນີ້? ດັງໄຟບໍ່? ໝາກຫຍັງບ້ານເຈົ້າຮ້ອງອັນນີ້? ໝາກຄິກ. ຢູ່ບ້ານຂ້ອຍຮ້ອງໝາກຄິກອັນນີ້ນະ. ນີ້ແຫຼະ ຮ້ອງໝາກຄິກເດ້. ບ້ານເຈົ້າຮ້ອງໝາກຫຍັງ? ເຮົາບໍ່ເຄີຍກິນເລີຍ. ໜ້າຊິໝາກຄິກຄືກັນນັ້ນແຫຼະ. ໃຜເອົາມາຕົ້ມຊະ? ເອົາມາ ສາວບຸນເອົາມາບໍ່? ໂອ້ ໝາກຄິກ ພີ່ນ້ອງ ມາແຕ່ບ້ານສາວແຕວກໍບໍ່ຈັກເນາະ. ມາແຕ່ບ້ານພໍ່ຊ່າງບໍ່? ເປັນແນວໃດສາຍຟ້າ? ກິນແຄນ. ກິນຫຼາຍເມົາໄດ້ກະເຈົ້າ. ເອີ ໄປ ມາພີ້ເນາະ. ພີ່ນ້ອງເອີຍເນາະ ກະຊິເດີນທາງແລ້ວ ເຮົາກະໄດ້ເນາະ. ໄປເໜືອກ່ອນພໍ່ເອີຍ ໄປເຊໂປນກ່ອນເນາະ. ແມ່ນ ເພື່ອຊິຮອດ ຍັງຫຼາຍກິໂລຢູ່ເດ້ນີ້ ພີ່ນ້ອງເອີຍເນາະ. ລົມພັດວືນໆເດ້ນີ້. ແມ່ນ. ຈັກໜ້ອຍບ່າວຍາວເພິ່ນມາດອກກັບນ້ອງນິວເພິ່ນນະ. ເຈົ້າ ເຈົ້າ ດຽວຊິໂທບອກບ່າວຍາວເພິ່ນກ່ອນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງອ້າຍເພິ່ນກະ ເຈົ້າກິນເຂົ້າ ກິນສາຍເບັດກໍ ເນາະ ປັ້ນເຂົ້າ ເຂົ້າເຊົ້າບໍ່ນີ້ນະ? ສາຍເບັດກໍ ສວຍເດ້. ເອີ ຂ້ອຍກໍຍັງ ເຂົ້າເຊົ້າກໍຍັງບໍ່ໄດ້ກິນຄືກັນ ພີ່ນ້ອງເນາະ. ແຕ່ງໃຫ້ກິນຮຽບຮ້ອຍເລີຍ. ອໍ ຍາມ 12 ໂມງເລີຍ. ສະບາຍຢູ່ຊະເນາະ. ຄັນວ່ານັ້ນເຮົາກໍເຮັດກິນເອງ ເພາະວ່າເຮົາໄປວຽກເດ້ ຄັນບໍ່ກິນກ່ອນລະບໍ່ໄດ້. ຕ້ອງໄປກິນເຂົ້າກ່ອນ ເນາະ ກິນເຂົ້າກ່ອນເນາະ. ອັນນີ້ ໂອ້ ຜັກບົ້ງ ພີ່ນ້ອງເອີຍເນາະ. ຜັກບົ້ງບໍ່ນິວ ລາວເວົ້າແລ້ວ ເຮືອນລາວຊິເຮັດໝູກະທະກິນ ລາວເວົ້າ. ຜັກບົ້ງອ້າຍນິວບໍ່ນີ້ນະ? ໂດຍ. ແລ້ວເຮືອນນີ້ຊິສະຫຼອງໝູກະທະບໍ່? ໂດຍ. ສາຍຟ້າ. ໂດຍ ໝາກແຕງ ພໍດີເລີຍຊະເນາະ. ໝາກແຕງອັນນີ້. ອັນນີ້ໝາກແຕງບໍ່? ໂດຍ ແຕ່ໝາກຖົ່ວຢູ່ຫັ້ນກໍມີຂອງລາວ. ປູກໄວ້ກິນກໍໂອເຄເດ້ພີ່ນ້ອງເອີຍເນາະ ພວກຜັກບວບຜັກບຸ້ງນະ. ດຽວວິດໜ້າຝົນນີ້ກໍປູກໃກ້ໆໝ່ອງຫັ້ນກໍດີນະ ໝ່ອງນ້ຳສ້າງເຈົ້ານະ. ແລງແລ້ວ ຂຸດນານແລ້ວ ເອົາຜັກກາດໄປກອງໄວ້. ຍາມໄປຂອງກິນເກັບເອົາ. ມັນບໍ່ຕິດ. ຕິດຢູ່. ໄກ່ເຈົ້າ ໄກ່ເຮົາກິນ ເຖິງເຕີບໄດ້ເພື່ອແລ້ວເພື່ອນ. ໄກ່ເຮົາມັນກິນຜັກກາດ. ເຜີໆໄດ້ຕໍ່ກໍ່ພ້ອມແລ້ວຈັກໜ່ອຍເນາະ. ບໍ່ຍາວ ປູ້ ຄົນບໍ່ຍາວນີ້ໄດ້ແຕ່ເງິນເຂົ້າມາຕະຫຼອດ ບໍ່ຍາວ. ແມ່ນບໍ່? ມື້ວານ ມື້ຄືນນີ້ກໍໄດ້ເທື່ອໜຶ່ງ. ບໍ່? ຜູ້ໃຫຍ່ໃຈດີຝາກມາໃຫ້ລາວເຮືອນຊ່ອຍ. ຊ່ອຍເຈົ້ານີ້ບໍ່? ໂດຍ. ໂອ້ ສະແດງວ່າບຸນເຈົ້າມີຫຼາຍແລ້ວຊະເນາະ. ທາງບ່າວຍາວມີຂ່າວດີມາເລື້ອຍໆບໍ່? ໂດຍ. ໃຜແດ່ມາບອກເຈົ້າຂ່າວດີເມື່ອວານນີ້ນະ? ຈັບເບົາບຸນ. ບຸນຫຍັງ? ເບົາບຸນສາລະວັນ. ເອີ 10,000 ບໍ່? ໂດຍ. ໂອ້ ເຈົ້າຈື່ເບິດເນາະ. ໂດຍ. ລາວມາຈາກເບົາຈັນສອງຄົນ. ເພິ່ນໄປໃສ? ເພິ່ນຂຶ້ນພະລານ. ໄປພະລານຫຼືໄປເຊໂປນ? ໂອ້ໂຫ. ເອີ ຢູ່ເຊໂປນ ບ່າວບຸນສາລະວັນກັບບ່າວຈັນ. ລາວຂຶ້ນໄປ ບ່າວເຜິ້ງກໍຢູ່ພຸ້ນ. ແມ່ນ ບ່າວເຜິ້ງກໍຢູ່ເຊໂປນຄືກັນ. ລະບຸນບ້ານປ່າກໍຢູ່ເຊໂປນ ລຸງເຮີມ. ໂດຍ. ຍັງເຫຼືອແຕ່ບ່າວຍາວ ນ້ອງນິວ. ໂດຍ. ບ່າວລີໄປໄທຫັ້ນນະ. ບ່າວລີໄປໄທ. ເອີ ເມື່ອວານນີ້ລາວມາບໍ່? ບໍ່ ລາວໄປໄທແຕ່ມື້ວານນີ້. ເຈົ້າແລ້ວຈະຮູ້ຈັກຂ້ອຍ. ບ່າວນິວບອກເຮົາ ຈະບ່າວຍາວ. ເອີ ບ່າວນິວບອກກັບບ່າວຍາວ. ໂດຍ. ຜູ້ໃຫຍ່ທາງບ່າວຍາວຊ່ອຍນ້ອງເພິ່ນເຂົ້າມາເນາະ. ພີ່ນ້ອງເອີຍເນາະ ດີໃຈນຳເດີ. ກິນເຂົ້າແລ້ວ? ຍັງ. ເຂົ້າເຊົ້າຫັ້ນໃດ໋. ໂດຍ. ເອົາ ບໍ່ຫິວບໍ່? ບໍ່ຫິວນະ. ບໍ່ຫິວ. ເຈົ້າຈະລົງໄປໃສ່ເບັດ. ໃສ່ເບັດໃສ? ນີ້ນ້ອງ. ໄດ້ປາຄໍ່ບໍ່? ໄດ້ປາເຄ ໄດ້ປານິນນ້ອຍ. ເຈົ້າລ້ຽງບໍ່? ບໍ່ ປາມັນມາເອງມັນ. ມັນມາເອງມັນ. ໂດຍ. ໂອ້ ຄັກແລ້ວ ປາແບບຈາກທຳມະຊາດ. ໂອ້ ປີ້ງກິນແຊບໄດ໋ສາຍຟ້າເອີຍ. ໂດຍ. ປີ້ງກັບເຂົ້າໃໝ່ນີ້ ໂອ້ ແຊບເລີຍ. ເຂົ້າໃໝ່ປາມັນເດ້. ເຈົ້າຈະລົງໄປໃສ? ຮະ? ຈ່ອຍແຫຼະ ເຈົ້າຖ່າຍຄລິບແລ້ວເຮົາກໍລົງແຫຼະ. ເຈົ້າຊິລົງໄປໃສ? ເອີ ນັ່ງເຜົາເອົາ. ນັ່ງເຜົາເລີຍ. ໂດຍ. ເອົາຂີ້ກະເດືອນບໍ່ໃສ່? ໂດຍ. ເອີ ຄືບໍ່ຫາໄຂ່ມົດແດງເອົາໄປຊິດເອົາ? ມັນຫາຍາກເນາະ. ໂດຍ. ບໍ່ຊິໄດ້. ບາງເທື່ອກໍປານິນ ບາງເທື່ອກໍປາປາກນະ ເຮົາໄດ້ປາປາກນ້ອຍ. ເອີ ສ່ຳນີ້ບໍ່ສາຍຟ້າ? ໂດຍ. ສ່ຳ 2 ນິ້ວນີ້ ສ່ຳ 2 ນິ້ວນີ້ເນາະ. ໂດຍ. ເອີ ນ້ອງສາຍຟ້າພີ່ນ້ອງເອີຍເນາະ. ເພິ່ນດຸໄດ໋ ເພິ່ນຫາກິນພີ່ນ້ອງ ລ້າງຖ້ວຍລ້າງບ່ວງ. ມີຫົວປາໃນຄຳໄປ ນ້ອງ. ຮະ? ມີຫົວປາໃນຄຳນ້ອງອັນນັ້ນ. ປາໃນຄຳກໍມີ. ໂດຍ ນ້ອງອັນນັ້ນ. ໂອ້ ຄັກແຫຼະ. ໄກບໍ່ນ້ອງເຈົ້າ? ລົງລຸ່ມ ໄກເຕີບ. ກີ້ນີ້ເຈົ້າພາສາວບຸນໄປຫາເອົາຫຍັງ? ຫານາງຄາມ. ໄດ້ຫຼາຍບໍ່? ໄດ້ໜ້ອຍດຽວໜຶ່ງ. ເຈົ້າກໍມັກກິນຢູ່ບໍ່ແມງຄາມ? ເຮົາບໍ່ສູ້ກິນ. ມັນແຂງບໍ່? ໂດຍ. ເນາະ. ໄປຊະ ນ້າບ່າວເດີນທາງແຫຼະ. ເນາະ ພີ່ນ້ອງເອີຍ. ມາ ຢູ່ດີມີແຮງ. ສາຍຟ້າ ເມືອແລ້ວ. ຮະ? ໄປປະແລ້ວ. ແມ່ນນະບ່າວ ພຸ້ນແຫຼະ 2 ອາທິດພຸ້ນແຫຼະມາ. ປ້າຕິໂຕ. ບໍ່ໄລ່ແລ້ວບໍ? ຄືບໍ່ໄລ່ລາວແມ່ນລົງມາເລີຍ. ຮະ? ບໍ່ໄລ່ລາວກໍຄື ບ່າວໄລ່ເຫັນຢູ່ ຜ່ານກັບນ້າບ່າວກີ້ນີ້ຢູ່ຫັ້ນ ຜ່ານ ຂີ່ລົດຜ່ານໝ່ອງວັດມະຫາໂຊກ. ພໍ້ກັນກັບເພິ່ນ ບີບແຕໃສ່ກັນຢູ່. ເນາະ. ເນາະ ແລ້ວທີແລກເຮົາກໍບໍ່. ໄປຊະນະບ່າວ ໄປແຫຼະ ສະບາຍດີເດີ ສາຍຟ້າເດີ ສະບາຍດີເນາະ ຢູ່ດີມີແຮງ. ໄປພໍ່ຍາວ ເດີນທາງກ່ອນ ພີ່ນ້ອງເອີຍເນາະ. ໂດຍ.